ປາຟ້າ ປາກະເບນ. ໂຕນີ້ເປັນປາເນື້ອອ່ອນ ປາໜັງ ພາສາລາວເອີ້ນວ່າປາປຶງ. ເສັ້ນທາງນີ້ເປັນເສັ້ນທາງລົງທ່າເຮືອບ້ານນາກະສັງ. ມີແຕ່ພີ່ນ້ອງທັງເກາະທັງດອນ. ມື້ນີ້ກໍຄົນຫຼາຍຢູ່ ເພາະວ່າຄົນເດີນທາງມາຈາກປະເທດໄທ ມາຢາມບ້ານ ມາຢາມພໍ່ຢາມແມ່ ຍາມປີໃໝ່ເດືອນໃໝ່. ປີໃໝ່ປີນີ້ເພິ່ນກໍມີການຄົບງັນ ມີການມ່ວນຊື່ນຢູ່ທີ່ຫາດຊາຍບ້ານນາກະສັງ ເມືອງໂຂງ ແຂວງຈຳປາສັກ. ນີ້ກໍແມ່ນຖາມວົງດົນຕີກຽມຄຳນັບຮັບຕ້ອນນະ ທັງພີ່ນ້ອງທັງເໜືອທັງໃຕ້ FC ທົ່ວປະເທດ. ຢ່າລືມແວະມາອຸດໜູນ ມາມ່ວນມາຊື່ນ. ປີໃໝ່ປີນີ້ມີວົງດົນຕີໃຫຍ່ ມີວົງດົນຕີຈອນນີແບນ ມາຮັບໃຊ້ທັງພີ່ທັງນ້ອງເຮົາຢູ່ໃນສະຖານທີ່ແຫ່ງນີ້ ພ້ອມທັງດີເຈມາຈາກປະເທດໄທສອງຄົນ. ຍາມມື້ເຊົ້າມາກະເຮືອນີ້ຫຼາຍ ຢູ່ແຄມທ່າບ້ານນາກະສັງເຮົານີ້ ເພາະວ່າພີ່ນ້ອງທັງເກາະທັງດອນເພິ່ນຂ້າມມາຊື້ອາຫານການກິນ ຊື້ເຄື່ອງໃຊ້ໃນຄົວເຮືອນ ບາງຄົນກໍໄປຊື້ເຄື່ອງມາຂາຍ. ຢູ່ນຳແຖວນີ້ສາມລໍ້ບໍລິການກໍຫຼາຍເດ້ພີ່ນ້ອງ ເປັນສາມລໍ້ບໍລິການຊາເລັງ ບໍລິການຮັບເອົາຜູ້ໂດຍສານຈາກສະຖານທີ່ນີ້ໄປຕະຫຼາດໃຫຍ່ ຕະຫຼາດຊຸມຊົນຂອງບ້ານນາກະສັງ ຄົນໜຶ່ງ 5,000 ກີບ 5,000 ກີບຕໍ່ຄົນ. ເຂົາເວົ້າແລ້ວໄປກັບ ຄັນເຂົາບໍ່ເຈີເວົ້າບໍ່ໄດ້ ເຂົາເຈີກັບແມ່ ໄປເລີຍ ໄປ. ໄປເຮັດ ໄປເຈີໄປຢັນຊິ. ໂອ້ ເວົ້າວ່າໄປນີ້ ກິນເນາະ ໄດ້. ມື້ອື່ນມື້ຮືກໍພາລົງນະພີ່ນ້ອງ ວັນທີ 14 ພາລົງ ແຕ່ລະປີວັນທີ 13 ພາລົງ ປີນີ້ວັນທີ 14 ພາລົງ. ມື້ນີ້ກໍວັນທີ 10 ແລ້ວ. ເອົາ ປີໃໝ່ເດືອນໃໝ່ກໍຂໍອວຍພອນໄຊໃຫ້ທັງພີ່ທັງນ້ອງເຮົາທົ່ວປະເທດ ຫຼື FC ທົ່ວປະເທດ ຈົ່ງມີສຸຂະພາບເຂັ້ມແຂງ ຢູ່ດີມີແຮງ ປາສະຈາກໂລກໄພ ໂຊກໆ ເຮັງໆ ປັງໆ. ຝາກໄລ ຝາກແຊ ຝາກຕິດຕາມແດ່ເດີພີ່ນ້ອງ ຊ່ອງໃໝ່ ຊ່ອງເບົາຕອງລາວໃຕ້. ພະຍາຍາມນຳສາລະດີໆ ມາບອກໃຫ້ທັງພີ່ທັງນ້ອງເຮົາໄດ້ເບິ່ງໄດ້ຮັບຊົມກັນ. ໂອ້ ບາງຄົນກໍມາຈອດເຮືອຢູ່ເບື້ອງນີ້ ໂອ້ ບາງຄົນກໍຈອດເຮືອຢູ່ເບື້ອງນັ້ນ ໂອ້ ບາງຄົນກໍກັບບ້ານ ເພາະວ່າເຂົາໄດ້ສິນຄ້າເດ້ ມາຊື້ເຄື່ອງ ມາຂາຍຢູ່ຕາມເຮືອນ ຊື້ເຄື່ອງຍ່ອຍເຄື່ອງຊຳ. ໂອ້ ຄົນກໍມາອອກຕະຫຼາດ ໄປໄວ້ກິນໃນເຮືອນ ຜູ້ບາງຄົນກໍມາຊື້ເບຍປະໄວ້ ເພາະວ່າປີໃໝ່ຢ້ານລາຄາມັນຂຶ້ນ. ພີ່ນ້ອງຢາກມາທ່ອງທ່ຽວທາງໃຕ້ ນ້ຳຕົກຜີຜີຄອນພະເພັງ ກໍມາຂຶ້ນເຮືອຢູ່ໃນໝ່ອງນີ້ແຫຼະພີ່ນ້ອງ ຫຼັງຄາສີຂຽວໆ ກໍເປັນສະມາຄົມເຮືອ ໜ່ວຍບໍລິການເຮືອ ຮັບໃຊ້ພີ່ນ້ອງຂ້າມໄປບ້ານຄອນດອນເດດ ນ້ຳຕົກດີຜີ ນ້ຳຕົກຄອນພະເພັງ. ເຮືອກໍມີແຕ່ລຳບັກໃຫຍ່ເດ້ພີ່ນ້ອງ. ເຮືອນີ້ສາມາດຂີ່ໄດ້ເປັນ 40-50 ຄົນພຸ້ນ ແລ້ວກໍມີເສື້ອຊູຊີບໃຫ້ພີ່ນ້ອງໃສ່ເພື່ອຄວາມປອດໄພ. ຂຶ້ນເຮືອແລ້ວ ພີ່ນ້ອງກໍຊິໄດ້ຂີ່ເຮືອໄປທາງເສັ້ນນີ້. ຖ້ານັ່ງເຮືອປະມານ 30 ນາທີ ຈັ່ງໄປຮອດນ້ຳຕົກດີຜີ. ຢູ່ທາງເບື້ອງນ້ຳຕົກກໍມີຄອນໂດ ມີໂຮງແຮມ VIP ຫຼາຍໝ່ອງຫຼາຍບ່ອນ ພີ່ນ້ອງ ເປັນ 100 ກວ່າບ່ອນພຸ້ນ ໃຫ້ພີ່ນ້ອງໄດ້ເລືອກ ໄດ້ພັກຜ່ອນ. ທຳມະຊາດສວຍງາມ ໜ້າມາທ່ອງທ່ຽວ. ໃຜຢາກມາພັກຜ່ອນໃນຊ່ວງປີໃໝ່ ຊ່ວງສົງການກໍມາເດີພີ່ນ້ອງເດີ. ກໍມີສ່ຳນີ້ ຝາກສ່ຳນີ້ເດີພີ່ນ້ອງ. ເບິ່ງແລ້ວເຫັນແລ້ວກໍຂອບອົກຂອບໃຈ ຝາກໄລ ຝາກແຊ ຝາກຕິດຕາມຊ່ອງນັກຂ່າວລາວໃຕ້ ຂໍຂອບໃຈ.